ສະບາຍດີທຸກຄົນ ມື້ນີ້ສາວເມລີກະຊິມາແກງເຫັດເຜາະເນາະທຸກຄົນ. ປ້າ ສຽງແຫບໆເນາະ ຫາກະຊິມີເວລາພາກສຽງ ຕັດຕໍ່ຄລິບໃຫ້ FC ທຸກຄົນເບິ່ງເນາະ. ມື້ນີ້ສາວເມລີກະຊິມາແກງເຫັດເຜາະທຸກຄົນ ແກງເຫັດເຜາະໂຕທີ່ເຮົາໄປຫາມາເນາະທຸກຄົນ. ກຳລັງຕັ້ງໄຟແກງ ສຽງກະແຫບໆ ເປັນໄຂ້ເນາະທຸກຄົນ ເປັນໄຂ້ມາຫຼາຍມື້ແລ້ວ. ແລະຕອນນີ້ກຳລັງກະກຽມເຄື່ອງ. ນີ້ເຮົາກະໄດ້ເຫັດເນາະທຸກຄົນ ເຫັດບົດ ເກັບເອົາມາຕື່ມໃສ່ກັນ ແກງໃສ່ກັບເຫັດເຜາະເນາະທຸກຄົນ. ຕອນນີ້ກຳລັງແກງ ແກງ ໂຂລນໝໍ້ກ່ອນ ຢ້ານເຂົ້າເບືອມັນຕິດກົ້ນໝໍ້. ນີ້ເຮົາກະຊິເອົາເຫັດບົດຈີກໃສ່ກັບເຫັດເຜາະເນາະທຸກຄົນ ແກງໃສ່ກັນເລີຍ ໃຫ້ມັນຫຼາຍເນາະທຸກຄົນ ເພື່ອຄວາມແຊບ. ແລະຕອນນີ້ກະຫາເອົາປາແດກກ່ອນເນາະທຸກຄົນ ໃສ່ປາແດກກ່ອນ ປາແດກກໍຄືປາຮ້ານັ້ນແຫຼະ ຄົນລາວເຮົາຮ້ອງປາແດກເນາະທຸກຄົນ. ນີ້ກຳລັງໃສ່ປາແດກນົວ ແກງຫຍັງກະແຊບເນາະທຸກຄົນ. ນີ້ຫາບ່ວງກ່ອນ ຕອນນີ້ຫາບ່ວງບໍ່ເຫັນ. ນີ້ເຮົາກະຊິມາເອົາປາແດກໃສ່ເນາະທຸກຄົນ ປາແດກໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ. ນີ້ໃສ່ສອງຊ້ອນ ສາມຊ້ອນ ສີ່ຊ້ອນ ໃສ່ປາແດກນົວ ແກງຫຍັງກະແຊບເນາະ. ອັນນີ້ເຮົາກະໃສ່ປາແດກແລ້ວແລ້ວ ຕອນນີ້ເຮົາກະຊິມາຄ້າງໝໍ້ໃຫ້ຮ້ອນ ແລະຈຶ່ງເອົາເກືອແປ້ງນົວໃສ່ເນາະທຸກຄົນ ແລະກະເຄື່ອງຫອມ. ຕອນນີ້ກະຂະລົນໄປເລື້ອຍໆ ຕອນນີ້ ຄ້າງໝໍ້ໄວ້ໃຫ້ມັນຮ້ອນກ່ອນເນາະທຸກຄົນ. ດັງໄຟໃສ່ ນີ້ກະຢູ່ໄຮ່ຢູ່ນາຄືເກົ່າເນາະທຸກຄົນ. ອັນນີ້ກະເປັນເຮືອນຄົວຂອງເຮົາເອງເນາະ ເປັນເຮືອນຄົວ ເປັນບ່ອນເຮັດກິນເຮັດຢູ່. ຕອນນີ້ກະຊິມາຖະໄມ້ໃສ່ໃຫ້ໄຟລຸກໆເນາະທຸກຄົນ ແກງເຫັດ. ນີ້ກະຮອດລະດູຍາມຕົກກ້າແລ້ວທຸກຄົນ ຕົກກ້າແລ້ວ ແລ້ວກະຊິດຳນາເນາະທຸກຄົນ ເປັນລະດູເຮັດເຂົ້ານາປີເນາະທຸກຄົນ ເຮັດນາປີ. ນີ້ເຮົາກະຊິຖ້າເນາະ ຖ້າໃຫ້ໝໍ້ຟົດກ່ອນເນາະທຸກຄົນ ໝໍ້ຟົດແລ້ວເຮົາກະຈັ່ງເອົາເຄື່ອງຫອມ ຊິມານັ່ງຖ້າເນາະ. ຕອນນີ້ກະຂະລົນໝໍ້ກ່ອນເນາະທຸກຄົນ. ສຽງກະຢາກແຫບໆແດ່ໜ້ອຍໜຶ່ງເນາະທຸກຄົນ ເພາະວ່າສາວເມລີກະເປັນໄຂ້ມາຫຼາຍມື້ແລ້ວເນາະ ກໍຊິມີເວລາຕັດຄລິບລົງເນາະທຸກຄົນ. ຕອນນີ້ເຮົາກະ ໝໍ້ກະຟົດແລ້ວເນາະທຸກຄົນ ດຽວຊິໃຫ້ເບິ່ງໜ້າແກງເຫັດເຜາະເນາະທຸກຄົນ. ແກງເຫັດເຜາະໃສ່ສົ້ມຕິ້ວ ໃສ່ຜັກອີ່ຕູ່ເນາະທຸກຄົນ. ຕອນນີ້ກະແກງໝໍ້ຟົດແລ້ວເນາະທຸກຄົນ. ນີ້ ໂອ້ ເປັນຕາແຊບແຮງເນາະທຸກຄົນ ເຫັດເຜາະ ເຫັດເຜາະໜັງ ແລ້ວກະເຫັດເຜາະຜາຍເນາະທຸກຄົນ. ພາກສຽງໄປນຳ ກະຝົນຕົກໄປນຳທຸກຄົນມື້ນີ້. ຖ້າເນາະທຸກຄົນ ຖ້າ ໝໍ້ກຳລັງຟົດດີເນາະທຸກຄົນ. ນີ້ ຕອນນີ້ເຮົາກະຊິເອົາຜັກລົງໃສ່ເນາະທຸກຄົນ ຜັກນາງຕູນັ້ນແຫຼະ. ຟົດແລ້ວເນາະທຸກຄົນ ເຫັດເຮົາກະສຸກແລ້ວເນາະ ມີແຕ່ເອົາເຄື່ອງຫອມລົງທຸກຄົນ ຜັກນາງຕູ ແລ້ວກະສົ້ມຕິ້ວລົງ. ນີ້ກໍປິດຝາໄວ້ກ່ອນ. ຕອນນີ້ກໍຢູ່ໃນຂັ້ນຕອນເອົາແປ້ງນົວທຸກຄົນ, ໃສ່ແປ້ງນົວ ໃສ່ແປ້ງນົວ ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍເນາະທຸກຄົນ. ໃສ່ຫຼາຍລະວັງຜົມຫຼົ່ນເດີ. ເຮົາກໍໃສ່ໄດ້ພໍສົມຄວນເນາະທຸກຄົນ. ຕອນນີ້ກະລົງເລີຍ, ຕອນນີ້ຂະລົນຂະລົນໄປ. ນີ້ກະຜັກນາງຕູເນາະທຸກຄົນ ແລະກະຜັກຊະອົມ ແລະກະຜັກຕິ້ວເປັນສົ້ມເນາະທຸກຄົນ. ເຮົາກະເອົາລົງໝໍ້ເລີຍ. ທີນີ້ເຮົາກະປິດຝາໝໍ້ໄວ້ກ່ອນເນາະທຸກຄົນ ເພື່ອຄວາມຫອມມັນ. ແລ້ວເຮົາກະອີກສັກພັກເຮົາກະຊິປົງໝໍ້ອອກເນາະທຸກຄົນ ເພາະວ່າມັນສຸກແລ້ວເດ້. ເປີດຝາຂຶ້ນມາແລ້ວຫອມໆ ທຸກຄົນ. ເອົາຜັກນາງຕູລົງລະ ຕາແຊບແຮງເນາະທຸກຄົນ. ນີ້ກະປິດໄວ້ກ່ອນເນາະທຸກຄົນ, ອີກສັກພັກເຮົາຄ່ອຍປົງອອກເນາະທຸກຄົນ. ປົງແລ້ວກະກິນ, ທີນີ້ຕັກໄປກິນກັບພໍ່ແມ່ຫຼານຊາຍເນາະທຸກຄົນ. ຢູ່ເຮືອນກັນ ຢູ່ເຮືອນສີ່ຄົນເນາະທຸກຄົນ, ສີ່ຄົນພໍ່ແມ່ລູກເນາະທຸກຄົນ. ເປັນຕາແຊບແຮງ. ຄົນໆໄປທຸກຄົນ, ເຮົາກະຊິຊີມແລ້ວເນາະທຸກຄົນ. ປ້າ ເຫັດເຜາະ ໃຜແດ່ໄດ້ກິນແລ້ວຢ່າລືມຄອມເມັນແດ່ເດີທຸກຄົນ. ຂອງປີນີ້ ປີໜຶ່ງໄດ້ກິນເທື່ອໜຶ່ງເນາະທຸກຄົນ ເຫັດເຜາະ. ນີ້ກະຄົນໆ ເຮົາກະຊິຊີມເບິ່ງເນາະທຸກຄົນວ່າແຊບບໍ່. ເປົ່າກ່ອນເນາະທຸກຄົນ ມັນຮ້ອນ. ເບິ່ງແລ້ວເນາະທຸກຄົນ ແຊບ ຍົກໂປ້ງໃຫ້ເລີຍເນາະທຸກຄົນ. ແກງເຫັດເຜາະ